ມີບໍ່ຄົນທີ່ເທຣດ binary option ແລ້ວພາດຕິດຕໍ່ກັນຮອດ 10 ໄມ້? ຖ້າມີນີ້ລອງຄອມເມັນມາທຸກຄົນ, ດຽວຂ້ອຍຈະບອກວິທີແກ້ໃຫ້ເນາະ. ຄືຄອມເມັນນີ້ ລາວຄອມເມັນມາວ່າ ຖ້າເຮົາມີງົບ 100 ຫຼຽນ ຄວນຕັ້ງ stop loss ເນາະ ກໍຄືເປົ້າເສຍຂອງເຮົາ ຈັກຫຼຽນຕໍ່ມື້ ແລະ ຕໍ່ຮອບ? ຕອບເປັນວິດີໂອແດ່ ຈັດໄປ. ທີ່ຈິງທຸກຄົນເນາະ ຖ້າເຮົາເສຍແລ້ວນີ້ນະ ບໍ່ວ່າທຸກຄົນຈະໃຫ້ມັນເສຍຮອດ 10 ໄມ້ເນາະ ໂຕນີ້ນີ້ອາດຈະມີບໍ່ ຫຼືວ່າຈັ່ງໃດ? ຄືມື້ນີ້ຂ້ອຍກໍເຂົ້າໄປຈອບຕະຫຼາດເດ້ ຮອບເດິກເນາະ ເດິກໆດື່ນໆນີ້ຍັງບໍ່ນອນເນາະ. ບາງມື້ກໍຕະຫຼາດງາມກໍເທຣດ, ບາງມື້ຕະຫຼາດບໍ່ເປັນຕາເທຣດ ເຮົາກໍພັກແລ້ວກໍນອນເນາະ. ແຕ່ວ່າບາງມື້ໄດ້ກຳໄລຕາມເປົ້າແລ້ວກໍບໍ່ເທຣດ. ຄືຄອມເມັນນີ້ເນາະ ມີງົບຢູ່ 100 ຫຼຽນເນາະ, ຖ້າຖາມວ່າຕັ້ງ stop loss ຈັກຫຼຽນຕໍ່ມື້ ແລ້ວກໍຕໍ່ຮອບ? ສຳລັບ 100 ຫຼຽນ ຖ້າແບ່ງອອກມາເທຣດເນາະ ໃຫ້ແບ່ງປະມານ 50 ຫຼຽນ ຫຼືວ່າເຄິ່ງໜຶ່ງ ເພາະວ່າມັນເປັນງົບທີ່ສາມາດຄູນເງິນໄດ້ ແລະ ເປົ້າຕໍ່ມື້ເນາະ ເປົ້າຕໍ່ມື້ນີ້ ຢ່າງໜ້ອຍຊະເນາະ ຢ່າງໜ້ອຍ ເອົາຈັກປະມານ 50 ຫຼຽນ. ເພາະວ່າຫຍັງ? ເງິນເຮົາໜ້ອຍເດ້ ຖ້າເຮົາບໍ່ກ້າສ່ຽງນີ້ ສະແດງວ່າເຮົາຊິບໍ່ໄດ້ຈັບເງິນຫຼາຍ. ຢ້ານເສຍເງິນຮ້ອຍ ຢ່າຄິດເຖິງຊິໄດ້ເງິນຫຼັກພັນເນາະ. ຖ້າຢ້ານເສຍເງິນຫຼັກລ້ານນີ້ ຢ່າຝັນເຖິງວ່າເຮົາຊິໄດ້ເງິນຫຼັກຮ້ອຍລ້ານ. ຖ້າມີງົບໜ້ອຍຕ້ອງກ້າສ່ຽງເນາະ, ແຕ່ສ່ຽງຢ່າງມີຄວາມຮູ້, ສ່ຽງຢ່າງມີຫຼັກການເນາະ, ບໍ່ໝາຍຄວາມວ່າສ່ຽງແບບມົ້ວຊົ່ວເນາະ ສຳລັບໂຕນີ້. ແລະ ໃນໜຶ່ງຮອບນີ້ 50 ຫຼຽນນີ້ແບ່ງອອກມາແລ້ວເນາະ, ໃຫ້ພາດປະມານສີ່ໄມ້ພັກ, ສີ່ໄມ້ນີ້ພັກກ່ອນ, ສູງສຸດຫ້າໄມ້ພັກກ່ອນເນາະ. ສຳລັບຂ້ອຍປັດຈຸບັນຂ້ອຍພາດຫ້າໄມ້ລະ ຂ້ອຍຈະພັກເລີຍ, ຂ້ອຍຈະບໍ່ເທຣດເລີຍເນາະ, ຢຸດລໍຈັງຫວະເນາະ, ເພາະວ່າມັນບໍ່ເປັນໄປຕາມເຕັກນິກຂອງເຮົາແລ້ວເນາະ. ສຳລັບຄອມເມັນນີ້ໄດ໋ ແລະ ຂ້ອຍຢາກຖາມເລີຍເນາະ ສຳລັບຄົນທີ່ເຫັນຄອມເມັນນີ້ເນາະ, ມື້ນີ້ຂ້ອຍເອງກະນອນເດິກແດ່ໜ້ອຍໜຶ່ງເນາະ, ກະເລີຍມາ ຢາກມາຕອບຄອມເມັນຂອງທຸກຄົນນີ້ແຫຼະເນາະ ທີ່ໄດ້ຄອມເມັນມາ. ຂ້ອຍຢາກຮູ້ວ່າມີໃຜທີ່ເທຣດຕິດລົບຮອດ 10 ໄມ້ບໍ່ເນາະ? ຂ້ອຍວ່າເປັນໄປໄດ້ຍາກ. ເພາະວ່າຫຍັງ? ຖ້າ 10 ໄມ້ຕິດແທ້ໆນີ້ ໂອ້ ຍາກອີ່ຫຼີເນາະ, ຂ້ອຍເອງກະຫາຍາກເລີຍ. ເຮົາຕັ້ງໃຈໃຫ້ເທຣດພາດ 10 ໄມ້ເລີຍ ຍັງຍາກແລ້ວເນາະ. ກໍມັນມີແຕ່ໄດ້ກັບເສຍ. ຖ້າສົມມຸດວ່າເຮົາເກັ່ງ ເຮົາວິເຄາະຜ່ານຮອດ 10 ໄມ້ ເຮົາກໍໄປກົງກັນຂ້າມກັບການວິເຄາະຂອງເຮົາ. ເຮົາວິເຄາະຊື້ກົດຂາຍ, ວິເຄາະຂາຍກົດຊື້, ເຮົາກໍບວກລະເດເນາະ. ແລະ ຖ້າສົມມຸດວ່າທຸກຄົນຕິດລົບແລ້ວຮອດ 10 ໄມ້ ໃຫ້ກັບໄປເບິ່ງວ່າເຮົາຕິດລົບຍ້ອນຫຍັງ. ຕົວທີໜຶ່ງ ໃຫ້ກັບໄປເບິ່ງ, ກັບໄປລະໃຫ້ເບິ່ງຄືນເນາະວ່າເທຣດກາຟໃດ, ເທຣດໂມງໃດ, ແທ່ງທຽນມັນເປັນແບບໃດ, ເຮົາໃຊ້ອິນດິເຄເຕີຕົວໃດ, ເຮົາໃຊ້ເຕັກນິກໃດ, ຈິດໃຈ, ອາລົມ, ຄວາມຮູ້ສຶກເຮົາເປັນແບບໃດ, ອາກາດຮ້ອນ, ອາກາດໜາວ, ໂນດໄວ້ເນາະ, ໄປເບິ່ງຄືນເນາະ, ອາລົມເຮົາເປັນແບບໃດ, ອາລົມດີ, ອາລົມຮ້ອນອີ່ຫຍັງ, ໃຫ້ເຮົາໄປເບິ່ງຫາຈຸດຜິດພາດເນາະ, ຕົວທີໜຶ່ງ. ຫາຈຸດຜິດພາດແລ້ວ ເຫັນແລ້ວຕ້ອງໂນດຫາວິທີແກ້, ໂນດຫາວິທີແກ້ເນາະ, ຫຼືວ່າເຮົາ all in ເສຍ, ເຮົາຮູ້ແລ້ວເດ, ເຮົາກະໂນດໄວ້ all in ເສຍ, ແກ້ກະບໍ່ all in, ເນັ້ນໃນການບໍລິຫານເງິນເອົາ MM ເອົາເນາະ, ບໍລິຫານເອົາເທື່ອລະໜ້ອຍ. ຫຼັງຈາກທີ່ເຮົາແກ້ແລ້ວ ເລີ່ມມາທົດລອງຫາເຕັກນິກໃໝ່ ຫຼືວ່າໂຕເກົ່າກໍຕາມ ໃຫ້ລອງພິສູດເບິ່ງ, ຝຶກເທຣດເງິນເດໂມໄປ ມັນຊິໄດ້ຜົນບໍ່? ຫຼັງຈາກທີ່ແກ້ໄຂໄດ້ແລ້ວ, ພັດທະນາຕົວເອງໄດ້ແລ້ວ, ລອງເນາະ, ມາລອງລົງມືເຮັດອີກຄັ້ງ, ລອງອີກຄັ້ງເນາະ, ເທື່ອລະໜ້ອຍ, ເທື່ອລະໜ້ອຍໄປ. ຫຼັງຈາກນັ້ນລະກະຮັກສາວິໄນ ເຮັດໃຫ້ມັນສະໝ່ຳສະເໝີ. ຫຼາຍຄົນກະຕິດລົບໄປຍ້ອນຄວາມໂລບຕົວເອງສ່ວນຫຼາຍທີ່ຂ້ອຍເຫັນ. ໂຕນີ້ໜ້າເປັນຫ່ວງເດີທຸກຄົນເດີເນາະ. ອັນນີ້ຄືວິທີແກ້, ຄືຄລິບກ່ອນຂ້ອຍກໍໄດ້ບອກໄປແລ້ວວ່າ ເຮົາພາດຫ້າໄມ້ຕິດຕິດຕໍ່ກັນເຮັດຈັ່ງໃດ? ຖ້າຮອດ 10 ໄມ້ຕິດນີ້ ເຮັດຈັ່ງໃດກໍບໍ່ວິນນີ້ ຫ້ວຍ ຕ້ອງໄດ້ໄປທຳບຸນແລ້ວເນາະ, ເຂົ້າວັດເຂົ້າວາລະ, ຕ້ອງໄດ້ໃສ່ສິ່ງສັກສິດລະ. ອັນນີ້ກໍຢູ່ທີ່ຄວາມເຊື່ອຂອງແຕ່ລະຄົນທຸກຄົນເນາະ. ກະແນ່ນອນ ເລື່ອງໂຊກມັນກະມີຢູ່ເນາະ ແຕ່ວ່າເປີເຊັນມັນມີໜ້ອຍ. ຖ້າงั้ນ ເຮົາຕ້ອງຄວາມສາມາດຂອງເຮົາເນາະ ຄວາມສາມາດຂອງເຮົາ ເພິ່ງໂຊກເພິ່ງດວງບໍ່ໄດ້ ຕ້ອງເພິ່ງຄວາມສາມາດເນາະ. ເບິ່ງຄືນ ໄປສຶກສາພັດທະນາຫາຄວາມຮູ້ຄືນເນາະ ເບິ່ງຄລິບຂອງເຂົາເຈົ້າ ຫຼືວ່າເຕັກນິກອີ່ຫຍັງຕ່າງ ຫາວິທີແກ້ ຫຼືວ່າທຸກຄົນຍັງມີຕົວໃດຂ້ອງໃຈ ລອງຄອມເມັນມາໄດ້ ດຽວຂ້ອຍຈະມາຕອບໃຫ້ ເປັນວິດີໂອແບບນີ້ເລີຍເນາະ. ຖ້າມີງົບ 100 ນີ້ ເຫັນບໍ່ ເກັບມື້ລະ 10 ຫຼຽນ ມື້ລະ 10% ຄັນເຮັດໄດ້ນີ້ເກັ່ງເນາະ. ຖ້າຕິດລົບແລ້ວ 20 30 ພັກ ພັກກ່ອນເນາະ. ອັນນີ້ນີ້ສຳຄັນເນາະ ຖ້າວ່າຢາກປັ້ນພອດແບບຍາວໆເດ້ເນາະ ຄ່ອຍໆລໍຈັງຫວະເຂົ້າອໍເດີເລັກໆນ້ອຍໆເນາະ ໄປໄມ້ 1 ຫຼຽນ 2 ຫຼຽນ ເພາະວ່າຕົ້ນທຶນເຮົານ້ອຍເດ້ເນາະ. ຫຼັກຮ້ອຍລົງມານີ້ຖືວ່ານ້ອຍເນາະ ຄັນຫຼັກຮ້ອຍຂຶ້ນໄປຮອດຫຼັກພັນລະ ກາງໆ ຄັນຫຼັກພັນຂຶ້ນໄປຮອດຫຼັກໝື່ນລະ ຫຼາຍເຕີບເນາະ. ແຕ່ງົບນ້ອຍງົບຫຼາຍບໍ່ສຳຄັນ ຂໍພຽງເງິນຈຳນວນທີ່ເຮົາເອົາມາເທຣດ ເອົາມາລົງທຶນ ຕ້ອງເປັນເງິນເຢັນແທ້ໆ ເປັນເງິນທີ່ມັນເສຍໄປແລ້ວ ມັນຈະບໍ່ສົ່ງຜົນກະທົບຕໍ່ໃນການໃຊ້ຊີວິດຂອງເຮົາເນາະ. ຂ້ອຍຢ້ຳ ຂ້ອຍເຕືອນຕະຫຼອດເນາະ ການເທຣດນີ້ ຄວາມສ່ຽງສູງ ໄດ້ໄວເຈົ້າກໍເສຍໄວ ໄດ້ຫຼາຍເຈົ້າກໍມີໂອກາດທີ່ຈະເສຍຫຼາຍຄືກັນ ໃຊ້ຕົ້ນທຶນຫຼາຍເຈົ້າກໍເສຍຫຼາຍ ບັດເສຍເຈົ້າຍອມຮັບຄວາມສ່ຽງໄດ້ບໍ່ເນາະ. ຕົວນີ້ສຳຄັນ ໃຫ້ສຶກສາຫາຄວາມຮູ້ ໃຫ້ເຮົາມີຄວາມຮູ້ແທ້ໆ ຈຶ່ງຄ່ອຍນຳເງິນໄປລົງທຶນ. ຄືຂ້ອຍເນາະ ມີກຸ່ມມີທີມ ໄດ້ໃຫ້ທີມງານເຂົ້າມາຮ່ວມສຶກສາ ຂ້ອຍໄດ້ແນະນຳຕະຫຼອດ ເຈົ້າຕ້ອງມີຄວາມຮູ້ ເຈົ້າຕ້ອງຍອມຮັບຄວາມສ່ຽງໃຫ້ໄດ້ ຄິດວ່າຕົວເອງສາມາດສ້າງກຳໄລໄດ້ ຈຶ່ງນຳເງິນໄປລົງທຶນ. ຂ້ອຍບໍ່ເຄີຍບັງຄັບວ່າ ທຸກຄົນຕ້ອງເທຣດຕ້ອງນັ້ນ ບໍ່ເນາະ ໃຫ້ສຶກສາຮຽນຮູ້. ອາຍຸ 18 ປີ ຂ້ອຍບໍ່ແນະນຳອີກ ໃຫ້ເຕີມຫຼຽນອີ່ຫຍັງເຂົ້າໄປເທຣດເນາະ. ຕົວນີ້ນີ້ສຳຄັນເນາະ ໃນປັດຈຸບັນ ເພາະວ່າຄວາມສ່ຽງສູງຫຼາຍ. ຖ້າงั้ນທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ งั้ນໃຫ້ສຶກສາຫາຄວາມຮູ້ດີໆເນາະ ຄອມເມັນມາ ແລ້ວເຈີກັນໃໝ່ຄອມເມັນຕໍ່ໄປ. ຄືຊ່ວງນີ້ກະໃສ່ເສື້ອກິລາເນາະ ເຊຍບານໂລກຢູ່ເນາະ ບໍ່ຮູ້ວ່າທຸກຄົນເຊຍທີມຊາດໃດເນາະ. ຂ້ອຍນີ້ບໍ່ບອກກໍຮູ້ແລ້ວຕິເນາະ FC ໂຕຍົງ. ຊ່ວງນີ້ກໍນອນເດິກຍ້ອນເບິ່ງບານແດ່ກໍມີເດ້ເນາະ ຫຼາຍໆຄົນກໍອາດຈະມັກເບິ່ງຢູ່ເນາະ. ຄັນວ່າມີມື້ໃດເຕະກໍເບິ່ງເນາະ ວ່າເລື່ອງໃຈມັກທຸກຄົນເນາະ. ໂອເຄ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ກົດຕິດຕາມໄວ້ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ.